ຕົ້ມອັນໝີ່ໃຫ້ລູກ ແລະລູກກິນເອງຢູ່ເທິງຖຽງພຸ້ນ. ພຸ້ນ ລູກເພິ່ນນັ່ງກິນໝີ່ຢູ່ເທິງຖຽງພຸ້ນ ພີ່ນ້ອງເອີຍ. ພະຍາຍາມຈື່ຊື່ເດີ ໂດຍ ຈື່ຊື່ຄົນ ແລ້ວກໍຈື່ຊື່ຢູທູບເບີ ຜູ້ເພິ່ນເຂົ້າມາຊ່ອຍນີ້ ແລ້ວຈື່ຊື່ສິ່ງທີ່ສຳຄັນທີ່ປະບໍ່ໄດ້ກໍ ແບບຊື່ຜູ້ໃຫຍ່ໃຈດີເດີ ບ່າວຄຳຫຼ້າເດີ. ໂດຍ. ເຈົ້າຈື່ຢູ່ບໍ່ຊື່ຜູ້ໃຫຍ່ໃຈດີ? ບໍ່ຈື່. ຮະ? ຍັງບໍ່ຈື່. ມາແລ້ວຂ້ອຍຊິບອກເຈົ້າອີກ ຜູ້ໃດຊ່ວຍເຈົ້າໃນນັ້ນໃນນີ້. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ຫຼືວ່າ FC ທີ່ຮັກແພງເນາະ ປ້າລຸງເບິດສູ່ຜູ້ສູ່ຄົນ ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດ ແມ່ໆ FC ທີ່ເຂົ້າມາເບິ່ງມາຊົມ ເຂົ້າມາຕິດຕາມເນາະ ກົດໄລກົດແຊ ເບິ່ງຄລິບເບິ່ງໂຄສະນາ ພີ່ນ້ອງເນາະ. ຕອນນີ້ກໍຍັງຢູ່ ພີ່ນ້ອງເນາະ ຂອງບ່າວຄຳຫຼ້າ ພີ່ນ້ອງ. ເມື່ອກີ້ນີ້ລູກເພິ່ນຫິວ ຢາກກິນໝີ່ເນາະ ພີ່ນ້ອງ ກໍເລີຍໄປຕົ້ມໝີ່ຢູ່ຖຽງທີ່ເຈົ້າຂອງ ຂອງດິນເພິ່ນນີ້ ພີ່ນ້ອງເນາະ. ທີ່ດິນໂຕນີ້ກໍຖືວ່າຕອນນີ້ກໍຍັງບໍ່ແມ່ນດອກ ເພາະວ່າເຮົາຍັງບໍ່ໄດ້ຊື້ຂາຍຫັ້ນນະ ພີ່ນ້ອງ ແຄ່ເຮົາອອກມາຖ່າຍຄລິບຢູ່ພີ້ເນາະ ພີ່ນ້ອງເນາະ. ມາຖ່າຍຄລິບຢູ່ທາງນີ້ ມາອັນນັ້ນ ພີ່ນ້ອງເນາະ. ກໍມີແຕ່ຕໍໄມ້ຫັ້ນນະ ພີ່ນ້ອງເນາະ ກໍຕໍໄມ້ ເພາະວ່າແຕ່ກີ້ບາງທີອາດຈະເປັນສວນເກົ່າ ເປັນສວນເກົ່າເຂົາເຈົ້າ ສວນເກົ່າເຂົາເຈົ້າແຫຼະຢູ່ນີ້ ພີ່ນ້ອງ. ປູກທາງບ່າວຄຳຫຼ້າ ອີ່ມແລ້ວບ່າວຄຳຫຼ້າ? ຮະ ລູກເຈົ້າກິນໝີ່ບໍ່? ອັນນີ້ເປັນນາຂອງເຈົ້າຂອງດິນ ພີ່ນ້ອງເນາະ ເປັນນາໂຄກໄດ໋ແຖວນີ້ ນາໂຄກກໍແມ່ນ ອັນນານູນກໍແມ່ນ ນີ້ພີ່ນ້ອງເອີຍ. ບ່າວຄຳຫຼ້າ ໂອ້ ໂອ້ ໄປກະຕູບ ໂອ້ ກະຕູບໃຜຄັກແທ້ນະ? ຮະ ມີຄົນບໍ່? ອໍ ຄັກແທ້ບໍ່ຄຳຫຼ້າ? ເອົາແບບນີ້ບໍ່? ໂອ້ ຄັກແທ້ນະ. ບໍ່ ມັນມີຖົງເພິ່ນ ບໍ່ໄປ ຈັກໜ້ອຍເງິນເພິ່ນເຫ່ຍເພິ່ນຊິເວົ້າ. ນີ້ນັ່ງຢູ່ນີ້ ນັ່ງຢູ່ນີ້. ຈັກໜ້ອຍເມືອພຸ້ນແຫຼະ ຈັກໜ້ອຍນີ້ທີມງານກຳລັງເຂົ້າມາ ເພາະວ່ານັ່ງລົງຈຸບດີ ຍັງຄືມີແຕ່ມົດແດງແທ້ນະ. ຢາມັນບໍ່? ເຄີຍຢູ່ກັບມົດແດງນະບໍ່? ສະບາຍດີ FC ກ່ອນ. ສະບາຍດີ. ໂດຍ ຈື່ແລ້ວບໍ່ບັດນີ້ຂ້ອຍເປັນໃຜ? ຍັງບໍ່ຈື່. ຍັງບໍ່ຈື່? ໂດຍ. ມີໃຜແດ່ເຈົ້າ ທີ່ເຈົ້າຈື່ນະ? ຮະ? ເຈົ້າລືມຊື່ເບິດ. ລືມຊື່? ໂດຍ ຈື່ແຕ່ໜ້າ. ຈື່ແຕ່ໜ້າເນາະ? ໂດຍ. ຈື່ແຕ່ໜ້າລາວວ່າ ລາວລືມຊື່ເດ້. ເອີຍ ພີ່ນ້ອງເອີຍເນາະ ຄືວ່າຍັງບໍ່ຄ່ອຍຄຸ້ນເຄີຍຫັ້ນນະພີ່ນ້ອງ. ປົກກະຕິເຈົ້າໄປຫາດຳນາ ຈະໄປຫາດຳແຖວໃດ? ໂອ້ ລົງໄປທາງລຸ່ມ ທາງທ່າ ທາງຕູມ. ບ້ານຕູມບໍ່ ໂຊນມາເບື້ອງນີ້ນະ? ໂດຍ. ອໍ ຈະພໍມັນຈັ່ງເລີ່ມສັນຍານເລີ່ມມີເນາະ ສັນຍານເລີ່ມມີມາແຖວນີ້. ມື້ນັ້ນເຂົາໄປນຳເຈົ້າມາລຳຢູ່ນາໃຜ? ກຳລັງຊິມາ ກຳລັງຊິໄປ. ໄປທັນຮອດ? ໂດຍ. ເຂົາມາບອກບໍ່ ພວກດຳນານະ ຄືວ່າເຈົ້າໄປແຕ່ລະເທື່ອ? ໂດຍ. ເຄີຍໃຊ້ຢູ່ບໍ່ໂທລະສັບ? ເຄີຍ. ຮະ? ເຄີຍ. ເຄີຍຢູ່. ເຮັດແນວໃດ ໂດຍ ຈັ່ງວ່າບໍ່ມີແລ້ວບັດ? ມັນນັ້ນເພເດ້. ນັ້ນເພບໍ່? ໂດຍ. ເຄີຍໃຊ້ແຕ່ຊ່ວງເຈົ້າມາໃໝ່ໆພຸ້ນບໍ່? ໂດຍ. ອໍ ອ້າຍປຸ້ມບົກນ້ຳ. ຫຶ? ອ້າຍປຸ້ມບົກນ້ຳ. ອ້າຍ? ໂດຍ. ບັກແມັກປຸ້ມລົງນ້ຳ. ອໍ ໝໍອ້າຍໝໍນ້ອຍນີ້ບໍ່? ໂດຍ. ອໍ ປຸ້ມລົງນ້ຳຄຸ. ບໍ່ຈັກຫຍັງເນາະ. ໂດຍ. ແລ້ວກໍຮຽບຮ້ອຍເລີຍ. ໂດຍ. ຖາມໂທລະສັບເລີຍ. ຜູ້ ຊີ້ໄປໃສ່ຄຸ ເຈົ້າຮ້າຍບໍ່? ຮ້າຍແລ້ວ ເຮັດຫຍັງແບບນັ້ນນະບໍ່? ໂດຍ. ແລ້ວເດັກນ້ອຍມັນບໍ່ຈັກຫຍັງ ມັນວ່າມັນເປື້ອນລ້າງວ່າ. ອໍ ມັນເປື້ອນນັ້ນລະວ່າຕິ? ໂດຍ. ລ້າງກ່ອນລະວ່າຕິ? ໂດຍ. ນີ້ແຫຼະພີ່ນ້ອງເອີຍເນາະ ກໍມີແຕ່ວ່າເຮົາໄດ້ອອກມາເບິ່ງທີ່ດົງທີ່ດິນເນາະ ພຽງເນາະ ກໍມີແຕ່ວ່າຊິ ຈັກໜ້ອຍນີ້ກໍມີແຕ່ວ່າຊິກັບເຂົ້າໄປໃນພຸ້ນ ກັບເຂົ້າໄປໃນພຸ້ນ. ອັນນີ້ກໍເປັນຖຽງກໍວ່າແມ່ນ ເຮືອນກໍວ່າແມ່ນ ເພິ່ນນອນຢູ່ນີ້ເນາະ ປະຈຳ. ໂດຍ. ຄັນເຈົ້າມາຢູ່ພີ້ກໍຊິມີໝູ່ຢູ່ເນາະ. ໂດຍ. ມີໝູ່ຢູ່ດອກພີ່ນ້ອງເອີຍ ເພາະວ່າທາງອັນຊາວບ້ານເຂົາເຈົ້າສ່ວນຫຼາຍຄູ່ມື້ນີ້ເຂົາກໍເລີ່ມອອກມາຢູ່ໄຮ່ຢູ່ນາ ແບບລ້ຽງໄກ່ລ້ຽງກາ ມັນກໍສະດວກສະບາຍອີກແບບໜຶ່ງຫັ້ນແຫຼະ. ເຄີຍລ້ຽງຢູ່ບໍ່ ໄກ່ກາ ພວກເປັດພວກຫຍັງ? ເຄີຍຢູ່. ເຄີຍຢູ່ເນາະ. ໂດຍ. ແຕ່ວ່າລ້ຽງກໍແຕ່ຢູ່ນຳກັນກັບຄອບຄົວເມຍພຸ້ນ ຄັນມາພີ້ແລ້ວບໍ່ໄດ້ລ້ຽງຫຍັງ ຄືວ່າບ່ອນທີ່ຢູ່ທີ່ເຊົາກໍຍັງບໍ່ມີເນາະ. ໂດຍ. ລຳພັງເຮົາຫາກິນລ້ຽງລູກນີ້ກໍຍັງນັ້ນແຫຼະ. ຈະຕົ້ມໃຫ້ແລ້ວລູກກິນເອງບໍ່? ໂດຍ. ໂອ້ ຕົ້ມອັນໝີ່ໃຫ້ລູກ ແລ້ວລູກກິນເອງຢູ່ເທິງຖຽງພຸ້ນ. ຜູ້ລູກເພິ່ນນັ່ງກິນໝີ່ຢູ່ເທິງຖຽງພຸ້ນ ພີ່ນ້ອງເອີຍ. ພະຍາຍາມຈື່ຊື່ເດີ. ໂດຍ. ຈື່ຊື່ຄົນ ແລ້ວກໍຈື່ຊື່ຢູທູບເບີ ຜູ້ເພິ່ນເຂົ້າມາຊ່ອຍນີ້ ໄປຈື່ຊື່ສິ່ງທີ່ສຳຄັນທີ່ປະບໍ່ໄດ້ກໍແບບຊື່ຜູ້ໃຫຍ່ໃຈດີເດີ ບ່າວຄຳຫຼ້າເດີ. ໂດຍ. ເຈົ້າຈື່ຢູ່ບໍ່ຊື່ຜູ້ໃຫຍ່ໃຈດີ? ບໍ່ຈື່. ຮະ? ຍັງບໍ່ຈື່. ບໍ່ໄດ້ ຂ້ອຍຊິບອກເຈົ້າອີກ ຜູ້ໃດຊ່ວຍເຈົ້າໃນນັ້ນໃນນີ້. ເມື່ອວານນີ້ ອັນຄົນທີ່ຊື້ໝີ່ໃຫ້ເຈົ້າວ່າຄົນບ້ານເມຍນັ້ນ ເຈົ້າຮູ້ຈັກບໍ່ ຄົນຊື່ຈັນ ເຮືອນທາງຊົນນອກບ້ານ ທາງໂຮງຮຽນບໍ່ ຄືທາງຜີປາສາດໄດ້ລະບໍ່? ຄົນຊື່ຈັນເຈົ້າຮູ້ຈັກບໍ່? ຊື່ຈັນ. ຖ້າຮູ້ຈັກຄົນຊື່ຈັນນີ້ ລາວວ່າອາດຈະຮູ້ຈັກລາວ ຫາກແຕ່ວ່າເຈົ້າຊິບໍ່ຮູ້ຈັກລາວ ເພາະວ່າເຈົ້າເປັນເຂີຍລາວອອກແຕ່ບ້ານດົນແລ້ວລາວວ່າ ແຕ່ວ່າລາວນະຮູ້ຈັກເຈົ້າຢູ່. ທາງອອກແຕ່ອັນນັ້ນຫວາ? ອອກມາທາງປາສາດພຸ້ນ ປາສາດບ້ານພະຫອຍ ຮູ້ຈັກຢູ່ຄົນຊື່ຈັນ. ບໍ່? ໂດຍ. ແຕ່ຂ້ອຍກໍບໍ່ໄດ້ຈັກລາຍລະອຽດປານໃດ ແລ້ວຂ້ອຍກໍເລີຍບໍ່ໄດ້ອັນນັ້ນກັບລາວ ກໍລາວວ່າອາດຈະບໍ່ຄ່ອຍອັນນັ້ນ. ຖາມເພິ່ນອີກຄັບ ເລື່ອງຂາຍດິນນີ້ ມັນຈະຮູ້ຈັກລາຍລະອຽດ ຖາມຕານີ້. ໃຜ? ຜົວລາວນີ້ບໍ່? ບໍ່ ແລ້ວຄົນນະ ເຂົາເຄີຍ ລາວເຄີຍຊື້ໃບຕາດິນມັນແລ້ວຈົບຢູ່ນຳ 50,000 ນັ້ນບໍ່? ຕ້ອງຖາມເພິ່ນ. ມາຜູ້ດຽວ? ມາກັບໝູ່ແຫຼະ ຫຼາຍຄົນຢູ່. ໂດຍ. ປ້າເຂົາສັກຢາຊະ. ອໍ. ແຂ່ງໄປບໍ່ຢາກໄດ້. ປາໄປເທິງຫັ້ນ. ເປັນອີຫຍັງ? ມັນຢາກເປັນລອຍ. ໂອ້ ເປັນລອຍ. ສັກຢາຊະ. ລົງມາ. ໄປເບິດໝູ່. ມາເບິ່ງຊື່ໆ ທັນໄດ້ຊື້ມື້ນີ້ ຍັງມາບໍ່ຄົບກັນ ເຂົາລົງໄປເຊກອງອີກປະມານສອງມື້ ອີກປະມານສອງມື້ຈັ່ງຊິໄດ້ຂຶ້ນມາ. ວ່ານັ້ນເຂົາຝັງຫຼັກໃຫ້ຄັກແນ່. ໂດຍ. ຝັງຫຼັກຄັກແນ່ ແທກກັນຄັກແນ່. ແມ່ນໆ ຕ້ອງໄດ້ເຮັດໃບຊື້ຂາຍຄັກແນ່ຫັ້ນແຫຼະ. ບໍ່ເຮັດກໍບໍ່ໄດ້. ດຽວເບິ່ງ ມາເບິ່ງກ່ອນ. ປົກກະຕິນີ້ນຳບ້ານນີ້ ຄ່າແບບທຳນົງທຳນຽມນີ້ເຂົາເສຍກັນເທົ່າໃດ? ແບບຜູ້ເຈົ້າເຄີຍຮູ້. ຈັກ ຂ້ອຍກໍໄດ້ ແຕ່ເກົ່າເຂົາຫັກເປີເຊັນ. ເປີເຊັນແບບໃດ? ແບບ 10,000 ຖອດ 1,000. ອໍ. ໝື່ນລະພັນ ຄຳ 50,000 ນີ້ຊິປະມານ 5,000 ເນາະ. ໂດຍ ປະມານນີ້ເນາະ. ແບບຮູ້ຄ່າວໆນະ ແຕ່ວ່າຖ້າເບິ່ງຕົວຈິງອີກ ຖ້າເບິ່ງຕົວຈິງຄືເວົ້າແຫຼະ. ໂດຍ ໂດຍ. ເຈົ້າອອກມາແຕ່ພຸ້ນບໍ່? ເອີ ມາແຕ່ພຸ້ນ. ມີລົດຄົນມາອີກແລ້ວບໍ່? ບໍ່ເຫັນ. ໂອ້ ເພາະວ່າຊິມີໝູ່ມານຳຫຼັງຢູ່ນະ. ເອີ ບໍ່ເຫັນ ມາເຂົາກໍເຖິງພີ້ແລ້ວ. ບໍ່ ລົດໃຫຍ່ຍັງເຂົາບໍ່ຢາກເອົາອອກມາ ເຂົາມາລົດໃຫຍ່ ທາງມັນຮອມແຮງ. ມັນຮອມແລ້ວກໍໄປບ້ານ ຊິດອອກ. ໃຫ້ບ່າວຄຳຫຼ້າເພິ່ນເມືອນີ້ ໃຫ້ເພິ່ນຫາເລາະຊິດຢູ່ ກັບມັນເປັນກິ່ງໄມ້ຫັ້ນນະ ເວລາເຮົາລົດເຮົາມາແລ້ວມັນຂູດ ມັນບໍ່ຄືລົດຮຸນໄດເດ້ເນາະ. ເອີ ແມ່ນແລ້ວ. ມັນຂູດ. ອີ່ມແລ້ວຫາ ເອົາອັນຢາງຍາງຕິດໃສ່ຫົວນະ ກໍໂປດຢູ່ ມັນບໍ່ມີກັນໄກນີ້. ຮະ ໄວ້ຫັ້ນເລີຍບໍ່? ເອົາໄວ້ຫັ້ນເລີຍເປັນຫຍັງ? ຄັກແລ້ວຫະ. ເອີ ເພິ່ນຊິຊື້ດິນໃຫ້ ດີໃຈບໍ່? ຮະ ເພິ່ນ ໄດ້ ດີໃຈ. ເອີ ດີໃຈແລ້ວ. ໂອ້ຍ ເພິ່ນຊິຊື້ໃຫ້ອີ່ຫຼີບໍ່ເນາະ? ຮະ ເພິ່ນຊິຊື້ໃຫ້ອີ່ຫຼີບໍ່ ເພິ່ນຖາມ ຄືນນີ້ບໍ່? ເອີ ເອີ ນັ່ງຈົ່ມຢູ່ ມີແຮງ ເພິ່ນຊິຊື້ໃຫ້. ເອີ ຄືວ່າເຮົາມາແຈ້ງບອກເພິ່ນມື້ນີ້ ຄືວ່າງົບມັນພໍແລ້ວ ສົມມຸດວ່າ 50,000 ຫັ້ນນະ. ກໍພໍແລ້ວ ມີແຕ່ວ່າຮອດມື້ລາຍລະອຽດແລ້ວ ມື້ທີມງານມາຄົບກັນເບິດຄູ່ຄົນ. ໂອ້ ໝາກຂໍຫວານບໍ່ນີ້? ຂໍສົ້ມບໍ່? ບໍ່ໄດ້ຫວານ. ຊື້ມື້ເຮົາຫາໜ້າບ້ານເພິ່ນມາ. ແມ່ນໆ ໆ ເຊັນກັນ. ບ້ານລົງບັນທຶກປະຈຳວັນໄວ້ຄັກແນ່. ເຮົາເຮັດຄົວ ເຮົາເຮັດຫຍັງກໍສະບາຍ. ໂດຍ. ໄປເຂດທອງກັບເພິ່ນແລ່ນໃຫ້ ມາແລ້ວເນາະ. ຍາກເສຍ. ເອີ ມີໝາກເນາະ ຂໍເດີພີ່ນ້ອງ. ຂໍສົ້ມ. ສະບາຍເດ້ ຢູ່ໃກ້ຖຽງໂລດນີ້ເນາະ. ໃກ້ຖຽງດອງ. ເອີ ໃກ້ຖຽງໂລດ. ໜໍ່ໄມ້ກໍ ໜໍ່ໄມ້ຫຍັງ? ໜໍ່ໄມ້ພະບ້ານບໍ່? ຄືໜໍ່ໄມ້ ໜໍ່ໄມ້ຫຍັງ? ໜໍ່ໄມ້ຫວານ. ໄຜ່ແດງ. ເອີ ເຂົາເຈົ້າປູກກິນຍອດ ໜໍ່ໄມ້ລ້ຽງນ້ອງ ເນາະ. ອອກສຳລາດຢູ່ ສຳບາຍແລ້ວ ຢູ່ແບບນີ້ແຫຼະ ບ່າວຄຳຫຼ້າ ຄັກແລ້ວ ຄັກແລ້ວ. ຢູ່ແບບນີ້ ຢູ່ສວນໝູ່ກໍປູກເອົາ ເຮົາກໍໄດ້ມີສວນເຮົາ ດິນເຮົາລະ. ມີດິນມີດອນເດີ ຂໍໜໍ່ໄມ້ນຳເພິ່ນປູກເດີ. ເອີ ເພິ່ນປູກແລ້ວ ກາເພິ່ນຊື້ໃຫ້ແລ້ວ ປູກແລ້ວ ອ້ອມຮົ້ວຂຶ້ນເນາະ ອ້ອມຮົ້ວເຮົາ ເດັ່ງແດນເຮົາ. ເອີ ປູກຄັກແນ່. ເຮົາກໍບໍ່ປູກໃກ້ແດນ ຢ້ານໝູ່ເວົ້າ ຢ້ານມັນຕົກໃສ່ດິນໝູ່ ບັດໝູ່ຢາກເຮັດ. ໂອ້ ໜໍ່ໄມ້ມັນບໍ່ແລ້ວ ມັນຂະຫຍາຍໄດ້ເນາະ. ເອີ ມັນຂະຫຍາຍໄດ້. ເອົາປີ້ງນະຕາວັນ. ຊິເມືອບໍ່? ຊິເມືອພຸ້ນບໍ່? ເມືອ. ພໍຫາໄປຫາອັນ ຢ້ານວ່າທີມງານມາ ພໍດີເຂົາຊິນະ ໄປຫາທິດທາງທິດຫຍັງ. ສຽງລົດກິກໆໆ ສຽງລົດເຂົ້າມາ ບໍ່? ເຂົາຍ່າງມາ. ອໍ ລົດເຈົ້າໄວ້ບໍ່ຕັນທາງບໍ່? ບໍ່ ຊຸມເຮົາໄວ້ພຸ້ນນັ້ນ ຢູ່ນອກພຸ້ນມື້ນີ້ ນອກຢູ່ ຢ້ານລົດເຂົ້າໄປເຮືອນເຂົາ. ຄືວ່າແອບຢູ່ນະ. ນັ້ນເດ້ ຢ້ານລົດເຂົ້າໄປເຮືອນເຂົາ ໄດ້ຍິນສຽງກິກໆໆໆ. ບໍ່? ອໍ ດຽວໄປບອກໝູ່ກ່ອນ. ໄດ້ຍິນສຽງກິກກໍໄດ້. ໂອ້ ເນາະ ຢ້ານວ່າລົດຕັນທາງເຂົາເຈົ້າ. ຕັນທາງເຂົາເຈົ້າ. ດຽວກ່ອນ. ຢ້ານເຂົາມາຖອກດິນຖອກຫຍັງຫັ້ນນະ. ຢ້ານເຂົາເຮັດເຮືອນຕອນນັ້ນເນາະ. ເອີ ເຮີ້ຍ ເມືອບໍ່? ແລ້ວລະບໍ່? ແລ້ວລະ ມັນເປັນຫຍັງ? ຮະ? ຄືບໍ່ລົງໃຫ້ແລ້ວກ່ອນ ຂອງບໍ່ຄຳແລ້ວແລ້ວຊະ. ນີ້ແຫຼະພີ່ນ້ອງເອີຍເນາະ ລໍເບິ່ງ ລໍເບິ່ງ ທາງບ່າວຄຳດາລາວກໍອັນນັ້ນ ກໍຈະໃຫ້ລາວເມືອ ເພາະວ່າມີທາງທີມງານລໍຢູ່ພຸ້ນ ເຮົາອອກມາພີ້. ຢ້ານວ່າ ລົງບໍ່ແລ້ວບໍ່? ຍັງຈັກນາທີ? 4 ນາທີ. ໂອ້ ລົງແລ້ວກ່ອນຊັ້ນ ລົງຄລິບແລ້ວກ່ອນ. ລໍເບິ່ງຫັ້ນແຫຼະພີ່ນ້ອງເອີຍ FC ເນາະ ລໍເບິ່ງ ເພາະວ່າຕອນນີ້ເພິ່ນຍັງນັ່ງຢູ່ຖຽງເຈົ້າຫັ້ນ ຄືວ່າເບິ່ງຊົມໄປນຳກັນພີ່ນ້ອງ FC ເນາະ. ມານີ້ແບບຢ່າງ ເພາະວ່າມັນຢູ່ນອກ ແລ້ວກະສົມມຸດວ່າມີເຮົາລ້ຽງເປັດລ້ຽງໄກ່ມາຫຍັງກໍ ມັນກໍຊິສະດວກສະບາຍ. ໜຶ່ງມາມັນຍັງເປັນພື້ນທີ່ເດີ່ນຢູ່ ມັນບໍ່ແມ່ນທົ່ງໄຮ່ທົ່ງນາເດ້ພີ່ນ້ອງ. ຕາມທົ່ງນານີ້ມັນກໍຊິຍາກນຳວ່າມີເຂົ້າມີນ້ຳຄົນເນາະ ສົມມຸດວ່າເຮົາລ້ຽງສັດລ້ຽງຫຍັງ. ແຕ່ວ່າສົມມຸດວ່າລາວໄລ່ດິນຕອນນີ້ກໍລາວປູກຕົ້ນໝອກຕົ້ນໄມ້ ລາວປູກກໍໜໍ່ມົງໜໍ່ໄມ້ຄືໝູ່ນີ້ກໍໄດ້. ໂອ້ຍ ກໍຖືວ່າເໝາະຢູ່ ສຳລັບຫຼາຍໆຄອບຄົວແບບນີ້ເດ້. ເຮືອນຊານນັ້ນແປ້ນເຂົາເຈົ້າກໍເລີ່ມອອກມາ. ແຕ່ວ່າສົມມຸດວ່າລົດແກ່ຫີນແກ່ຫຍັງນະ ແກ່ແຮ່ແກ່ຊາຍນະ ມັນກໍຊິມີມາໄລ່ດອກ ເພາະວ່າລົດເຂົາເຈົ້າມັນບໍ່ໄດ້ຢ້ານມັນຂູດຫຍັງຢູ່ແລ້ວນະ ລົດພວກແກ່ອຸປະກອນມາຫຍັງຕ່າງໆ. ແຕ່ວ່າລົດພວກກະບະເຮົານີ້ແບບໄມ້ນ້ອຍໆຂູດຂີດ ມັນກໍຄືເວົ້າຫັ້ນແຫຼະພີ່ນ້ອງ ມັນເປັນຮອຍເນາະ. ແລ້ວຕອນນີ້ກໍມີແຕ່ວ່າຈະພາກັນເມືອພຸ້ນ ເມືອບ່ອນພັກລາວ ລາວຢູ່ພຸ້ນພີ່ນ້ອງເອີຍເນາະ. ເມືອບ່ອນພັກລາວຢູ່ ແລ້ວກໍຈົນເທົ່າ ຖ້າວ່າທີມງານເພິ່ນຢາກມາເບິ່ງເນາະ ກໍມາເບິ່ງຢູ່ພີ້ອີກ. ແຕ່ວ່າມື້ນີ້ເຮົາກໍມາແຈ້ງຂ່າວດີເພິ່ນເນາະ ພຽງເນາະ ກໍມາຄຸຍກັບເຈົ້າຂອງທີ່ດິນຫັ້ນແຫຼະ. ລາວກໍຍັງບໍ່ເຄີຍຂາຍຈັກເທື່ອລາວວ່າ ລາວກໍເລີຍຍັງບໍ່ຮູ້ລາຍລະອຽດຄັກປານໃດໃນການຊື້ຂາຍດິນ. ແຕ່ເຮົາກໍດີໃຈນຳບ່າວຄຳຫຼ້າແຫຼະພີ່ນ້ອງເນາະ ກໍມາຖ່າຍແຄ່ ສາມມື້ ມື້ທີສາມມື້ນີ້ເນາະ ມື້ທີສາມມື້ນີ້ພີ່ນ້ອງເອີຍ ໄດ້ດິນຢູ່ ໄດ້ບ່ອນພັກບ່ອນເຊົາ ໄດ້ດິນໄດ້ດອນຢູ່ ໄດ້ບ່ອນພັກບ່ອນເຊົາ. ເຮົາຖືວ່າລາວມີບຸນເດ້ກັບລູກລາວນີ້ ຖືວ່າມີບຸນຢູ່. ຫຼາຍໆ ຄົນບໍ່ມີບຸນ ຖ່າຍມາ 3 ປີກໍບໍ່ໄດ້ຫຍັງເນາະ. ຫຼາຍໆຄອບຄົວກໍລໍໂອກາດແບບນີ້. ເຈົ້າວ່າຫຍັງຫັ້ນນະ? ເອົ້າ ເຈົ້າເວົ້າວ່າ 3 ປີກໍບໍ່ມີຫຍັງ ແມ່ນ ເຈົ້າເວົ້າກໍຖືກ ແມ່ນ ເພາະວ່າຫຼາຍໆຄອບຄົວກໍ ເຮົາຖ່າຍມານີ້ກໍຫຼາຍຢູ່ເດ້ ບໍ່ແມ່ນແຕ່ວ່າຄອບຄົວດຽວເດ້ ເພື່ອຊິໄດ້ນີ້ ບາງຄອບຄົວນັ້ນສຸດແຕ່ດຶງເນາະ. ແມ່ນ ກໍບໍ່ມີຫຍັງໄດ້ດີຂຶ້ນ. ບາງຄອບຄົວຍອດວິວກໍສູງ ແຕ່ກໍບໍ່ໄດ້ຫຍັງກໍມີ ຜູ້ຫຼັກຜູ້ໃຫຍ່ກໍມອງເຫັນກໍບໍ່ໄດ້ຫຍັງກໍມີ. ແຕ່ວ່າທາງນ້ອງຄຳຫຼ້ານີ້ກໍຍອດວິວກໍທຳມະດາພີ່ນ້ອງເນາະ ວ່າສູງກໍບໍ່ສູງ ວ່າຕ່ຳກໍບໍ່ຕ່ຳ ກໍຖືວ່າພໍໄປພໍມານະ. ພໍໃຫ້ຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນ ກໍຖືວ່າເປັນບຸນຂອງລາວ ເປັນບຸນຂອງທ້າວແມັກ ຫຼືວ່າທ້າວລາຍລູກລາວຢູ່. ກໍມີແຕ່ວ່າມື້ກີ້ນີ້ລາວຊວນເຮົາເມືອແຫຼະ ລາວວ່າລາວຊິໄປຖາງທາງ. ໄປເບິ່ງລາວຖາງທາງບໍ່? ແມ່ນ. ຊິແລ້ວແຫຼະ. ໂດຍ ທາງຕູ້ຊິດເພິ່ນລົງຄລິບແລ້ວນີ້ກໍມີແຕ່ຊິເມືອ ຍ່າງໄປຍ່າງມາຢູ່ໝ່ອງນີ້ແຫຼະ ຂ້ອຍໄລ່ມື້ກີ້ນີ້ກໍ ມັນໄວຢູ່ນີ້ເດ້. ຊິຢູ່ບໍລິເວນນີ້ ໃນການລົງຄລິບພີ່ນ້ອງເອີຍ ສັນຍານມັນບໍ່ຄ່ອຍມີເດ້ ເຂົ້າມາໃນພີ້ນະ. ໂທລະສັບນັ້ນຈົນຮອດ. ແມ່ນ ບ່າວຄຳຫຼ້າ ມາເລາະຫຍັງອັນນີ້? ຮະ ມາເລາະ. ມື້ນີ້ກໍທາງເຂົາບ່າວແສນກັບບ່າວຈິດເນາະ ບໍ່ໄດ້ມາເນາະ. ຄຳວ່າເພິ່ນມາກໍພໍດີແບບອີກສອງມື້ກໍຊິໄດ້ມາວັດແທກ ຫຼືວ່າໄດ້ມາເບິ່ງໃໝ່ພີ່ນ້ອງເນາະ. ມື້ນີ້ເຮົາກໍຍັງ ລາຍລະອຽດເຮົາກໍປະມານນີ້ ແລ້ວເຮົາກໍບໍ່ໄດ້ ວ່າ ອັນນີ້ຫຼາຍພີ່ນ້ອງເອີຍເນາະ ໃນດິນນີ້ກໍຄືວ່າຈົບແລ້ວ ລໍແຕ່ວ່າຖ້າວ່າຜູ້ໃຫຍ່ໃຈດີ ຖ້າວ່າບຸນບາລະມີ ຫຼືວ່ານ້ອງເພິ່ນຮອດແທ້ ຫຼືວ່າບຸນທີ່ວ່າເພິ່ນຜູກພັນກັບຜູ້ຫຼັກຜູ້ໃຫຍ່ ກໍຄືວ່າຕໍ່ໄປກໍເຮືອນຫັ້ນແຫຼະພີ່ນ້ອງເອີຍເນາະ ເຮືອນ ຫຼືວ່າບ່ອນພັກບ່ອນເຊົາ ເຖິງຊິໄປເຮັດວຽກເຮັດງານໃສ ເຖິງຊິໄປທຳງານຢູ່ໃສ ກໍຂໍໃຫ້ມີທີ່ພັກພິງ ຂໍໃຫ້ເຮົາຢາກຫວນກັບມາບ້ານຫັ້ນນະພີ່ນ້ອງ ກັບມາເຮືອນມາຊານ. ສົມມຸດວ່າເຮົາໄປແບບບໍ່ມີເປົ້າໝາຍນີ້ ເວົ້າບໍ່ໄດ້ເດ້ພີ່ນ້ອງເອີຍ ມັນບໍ່ຢາກກັບເດ້ເນາະ ໄປບໍ່ມີເປົ້າໝາຍເດ້ ໄປເລື້ອຍໆເນາະ ມັນກໍເລີຍຢາກອັນນັ້ນ. ອັນນີ້ກໍມີແຕ່ວ່າເຮົາຈະໄດ້ກັບໄປພຸ້ນ ບ່ອນເກົ່າພຸ້ນກ່ອນບາດນີ້ ແລ້ວຈັ່ງໃດກໍເບິ່ງຊົມໄປນຳກັນອີກເທື່ອໜຶ່ງເດີ ພໍ່ແມ່ພີ່ນ້ອງ FC ຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພນຳ FC ຫຼາຍໆ ຂໍໃຫ້ຮັກແພງກັນເນາະພຽງເນາະ ຂໍໃຫ້ເບິ່ງຊົມ ແລ້ວກໍແນວໃດມັນບໍ່ຖືກບໍ່ຕ້ອງກໍສາມາດຕິຊົມເຂົ້າມາໄດ້ພີ່ນ້ອງເອີຍ ທາງທີມງານເຮົານີ້ກໍຊິພາກັນປັບປຸງເນາະ ແກ້ໄຂສິ່ງທີ່ວ່າມັນເຄີຍບົກຜ່ອງ ສຳລັບທີມງານ ຫຼືວ່າແນວໃດກໍແລ້ວແຕ່ເນາະພຽງເນາະ ແລ້ວກໍຜູ້ຫຼັກຜູ້ໃຫຍ່ຫຼາຍໆຄົນໃນທີມຂອງຊຸມເຮົານີ້ກໍເພິ່ນຄອຍຈະຊັບພອດ ຫຼືວ່າຄອຍຈະສະໜັບສະໜູນໃນທີມງານເນາະພຽງເນາະ ກໍມີເຄສໃໝ່ໆອອກມາເລື້ອຍໆ ພີ່ນ້ອງເນາະ ກໍເຮົາເປັນຄົນນຳສະເໜີຂ່າວ ແລ້ວກໍເປັນຄົນຫາຄລິບເນາະພຽງເນາະ ເພື່ອໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍຄົນທີ່ຕົກທຸກໄດ້ຍາກອີ່ຫຼີຫັ້ນແຫຼະພີ່ນ້ອງເອີຍເນາະ. ຈັ່ງໃດກໍເບິ່ງຊົມຕໍ່ໄປພີ່ນ້ອງເອີຍ ເຮົາຊິໄດ້ກັບໄປພຸ້ນແຫຼະພີ່ນ້ອງ ບ່າວຄຳຫຼ້າລາວຖ້າຢູ່ພຸ້ນເນາະ ດຽວຈັ່ງໃດກໍກັບໄປບ່ອນເກົ່າ ເພາະວ່າທາງເບົາດີ ເຂົາບ່າວບອດເພິ່ນຊິມາມອບທີ່ນອນ ເຫັນເພິ່ນເວົ້າເນາະ ເພິ່ນໂທມາຫາບ່າວວຽງເນາະພຽງເນາະ ດຽວຈັ່ງໃດກໍໄປເບິ່ງໄປຊົມຢູ່ພຸ້ນພີ່ນ້ອງເອີຍເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເນາະ.